ປາ ຕາເຈ້ຍແລ້ວ ເມົາແລ້ວ. ເມົາມາແຕ່ໃສ? ມາແຕ່ ນ້ອງຈະໄປຊື້ເບຍ. ຟ້າ ມີເງິນນະ? ແສນໜຶ່ງ. ແສນໜຶ່ງ. ປ້າ ໄດ້ມາແຕ່ໃສ? ພໍ່ບຸນໄທ. ໂອ້ ແອເຮົາມື້ເຊົ້ານີ້ນະ? ບໍ່ແມ່ນ. ອ້າວ ລາວໄດ້ມາແຕ່ໃສ? ໄດ້ຊື້ຮ້ານທີ່ຫຍັງ ໄດ້ໝົດແລ້ວ. ເອົ້າ ອ້າຍເຮົາມື້ເຊົ້າຕັ້ງ 400,000 500,000. ໂອ້ ເມົາແລ້ວ ໄອ້ນູນເມົາແລ້ວ ແມ່ນບໍ່? ໄປຊື້ເບຍ. ໄປຊື້ຫຍັງ? ໄປຊື້ ແມ່ນ ສາວລີເພິ່ນຄືມາຫຼິ້ນນີ້ແຫຼະ ພີ່ນ້ອງເອີຍ. ໂອ້ ທ້ອງໃຫຍ່ແລ້ວພຸ້ນ. ໄປເບິ່ງເອົາ. ອອກເຮືອນຖືກຍາມ ນ້ອງມຸກກໍໄດ້. ຄິດວ່າໄປປ່າ ປ່າອີ່ພໍ່ລະບໍ່ໄດ້ໄປເທື່ອເນາະ. ພໍ່ບຸນໄທຊື້ຂອງກິນມາແລ້ວ. ບໍ່ຊື້ເທື່ອ ບໍ່ຊື້ເທື່ອເນີ. ຈະເອ ຖືກຢູ່ 11 ເທົ່າໃດເກາະ? 11,085,000 80 ກໍໄດ້ແຫຼະ. ໂດຍ. ເນາະ ເອົາ 80 ເອົາເດີ. ເອົາ 80 ເອົາມາໂລດ ເອົາມາເພື່ອຈຸລູກໆເພິ່ນນັ້ນ. ອໍ ເອົາເລີຍລູກ ອີ່ພໍ່ຊິຈ່າຍໃຫ້. ຕາກຂີ້ເຫຍື້ອໄວ້ນີ້ບໍ່? ໄວ້ລຸ່ມເດີເນາະ. ອັນນີ້ຂອງໃຜຂອງມັນເດີ. ຮັກສາຂອງໃຜຂອງມັນເດີ. ຂີ້ເຫຍື້ອພາກັນຖິ້ມໃສ່ອັນນີ້ເດີພີ່ນ້ອງ. ອັນນີ້ໄວ້ພີ່ໂອ. ເອົາໄວ້ໄປໄອ້ເຟືອງພຸ້ນເລີຍ ຢອງຫັ້ນເລີຍ. ແມ່ນໆ ຢອງຝັ່ງນີ້ບໍ? ເພາະອັນເຮົາໄດ້ໄຂຕູ້ເດ້. ອັນນີ້ຖືກໝ່ອງແລ້ວນີ້ເດີ. ຜູ້ໃດກິນຫຍັງມັນຫຍັງກະຖິ້ມໃສ່ຕາຂີ້ເຫຍື້ອນີ້ເດີ. ແນ່. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາ ໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມ. ນັ້ນ ສາວລີເພິ່ນຄືມາຫຼິ້ນນີ້ແຫຼະ ພີ່ນ້ອງເອີຍ. ໂອ້ ທ້ອງໃຫຍ່ແລ້ວພຸ້ນ. ພີ່ນ້ອງເອີຍເນາະ ຖືວ່າເປັນຄລິບທີ່ບ່າວບຸນນຳຈະໄດ້ ປາໂທ້ ພຸ້ນນະ ຜົວເກົ່າຄຳນ້ອຍ ມັນຊິວ່າເຊື່ອໄດ້ເນາະ. ໂອ້ຍ ມານຳເຮົາຕິ. ຄຳນ້ອຍໄປຫຍັງ ຊື້ເຫຼົ້າຕິ ນັ້ນນີ້ນະ. ກໍຖືວ່າຈະໄດ້ໄປສົ່ງນາຍຊ່າງເນາະ. ກໍຖືວ່າຫຼັງຈາກແລ້ວງານ ເຮົາກໍຈະໄປສືບຕໍ່ງານ. ອາໂຫຼ ຈະມີເງິນບໍ່? ເງິນ? ໂອ້ຍ ເມົາອີກແລ້ວ ຄັນເປັນແນວນີ້ນະ ມີເລື່ອງມີເງິນນີ້. ຈັກ ລູກໄປເຊົ້າໆເດີ. ໂອ້ຍ ຢ່າຟ້າວໄປເທື່ອ ມື້ອື່ນເຮັດນັ້ນກ່ອນ ຄັນບໍ່ນັ້ນແລ້ວ ແລ້ວມັນຊິບໍ່ໄດ້ໂທລະສັບໃດ. ອໍ ເຮັດຕົວນັ້ນແລ້ວ. ບໍ່ຖ້າໄປທ່ຽວແຫຼະ ໃຫ້ອັນຢູ່ເຮືອນກ່ອນເດີ ວ່າຊັ້ນວ່າຊີ້ເດີ. ເພາະຄັນໄປດຸແລ້ວບໍ່ໄດ້ໂທລະສັບກໍໄປເຮັດວຽກມື້ດຽວ ໄປທ່ຽວເຊົ້າແລ້ວໄປຢູ່ທ່າກ່ອນ. ເບິ່ງອັນອີ່ພໍ່ໄປວຽກກ່ອນເດີ. ເບິ່ງວຽກເຮືອນທ່ານີ້ ທ່າອັນໄອ້ເຟືອງ ເບິ່ງອັນນັ້ນເດີ. ໄປຫັ້ນກ່ອນ. ນັ້ນນະ ມື້ນີ້ບໍ່ໄດ້ໄປເຮືອນ. ມື້ອື່ນ ລູກຈະໄປແຕ່ເຊົ້າໆ. ໂອ້ ມື້ອື່ນ ໄປແລ້ວກໍໄປກິນເຫຼົ້າເມົາມາ ແລ້ວບໍ່ເກີດວຽກນີ້ ຂີ້ຢ້ານນະ ບໍ່ໄດ້ໂທລະສັບແຫຼະເດີ ໄປ. ຕອນເຢັນ ອັນ ຄ່ອຍເຮັດຄ່ອຍໄປ ບໍ່ຖ້າຟ້າວເດີ. ຊັ້ນນັ້ນແຫຼະເດີ. ພີ່ນ້ອງເອີຍ ເອົາເງິນໃຫ້ກໍແມ່ນໄປຊື້ເຫຼົ້າ ພີ່ນ້ອງ ບໍ່ແມ່ນຫຍັງເນາະ ກໍບໍ່ອັນນັ້ນດອກ ແບບວ່າຊື້ເຫຼົ້າເມົາມາກໍລະວາດໝູ່. ນີ້ ລູກຈອມໃຈກໍໄປນຳ. ສະບາຍດີເດີລູກ. ສະບາຍດີ. ພີ່ນ້ອງເອີຍ ມື້ອື່ນກໍວ່າຢາກໄປວຽງ ເພາະບ່າວນຳຈະໄປເກັບງານ ພີ່ນ້ອງເອີຍເນາະ ເກັບງານໄປສົ່ງງານໃຫ້ທາງ ອັນນີ້ກໍ ໂອ້ ພີ່ນ້ອງເອີຍ ຢາສະໝຸນໄພເຮົາຕາກໄວ້ຊົ່ວຄາວກ່ອນ ເພາະບ່ອນຕາກແທ້ມັນຢູ່ລຸ່ມພຸ້ນ ພີ່ນ້ອງເອີຍເນາະ. ເພາະພວກເຮົາກຳລັງຊິສັ່ງໄມ້ສັ່ງຫຍັງມາເຮັດ ອັນນີ້ກໍຊົ່ວຄາວກ່ອນ ເພາະວ່າບໍ່ຕາກມັນກໍບໍ່ໄດ້ ພີ່ນ້ອງ ມັນແດດຮ້ອນ ມັນເປັນຫຍັງ ມັນບໍ່ຖືກແດດແລ້ວມັນກໍຈະບູດຈະເນົ່າ ພີ່ນ້ອງເອີຍເນາະ. ກໍດີໃຈທີ່ສາວລີໄດ້ມີບ່າວເຟືອງເປັນຜູ້ດູແລ ພີ່ນ້ອງເອີຍເນາະ. ດຽວນີ້ແທ້ທຸກຄືນເພິ່ນກໍລົງໄປນອນນຳສາວລີພຸ້ນແຫຼະ ໃຫ້ກຳລັງໃຈພີ່ນ້ອງເອີຍ. ເກີດເປັນຄວາມຮັກຄວາມແພງຂຶ້ນມາພີ່ນ້ອງ ກໍດີໃຈນຳເຂົາເນາະ. ກໍບໍ່ແມ່ນວ່າບ່າວບຸນນຳໄດ້ແນະນຳອີ່ຫຍັງຕ່າງ ຄວາມຮູ້ສຶກ ເວລາ ແລະ ເຫດການທຸກຢ່າງ ເຂົາເຈົ້າເປັນຄົນທີ່ໄດ້ດູແລກັນມາ ກໍເລີຍວ່າ ເອີ ເນາະ ກະໄປ ວ່າຈັ່ງຊັ້ນແຫຼະພີ່ນ້ອງເອີຍ. ນີ້ຂີ້ດິນກໍເລີ່ມແຫ້ງແລ້ວເດ້ເນາະ. ນີ້ກໍປະຕູຮົ້ວອັດ ແຕ່ລະຄືນເຮົາກໍມາອັດພີ່ນ້ອງເອີຍ. ເອົາ ຈັ່ງຊັ້ນພີ່ນ້ອງ ວ່າກັນຕອນຕໍ່ໄປ ຊິທັນນາຍຊ່າງບໍ່ນໍ ນາຍຊ່າງເພິ່ນ. ອັນນີ້ກໍຕັດນີ້ເດ້ ມື້ນີ້ກໍມາໄຖໝົດແລ້ວພີ່ນ້ອງເອີຍ. ເປັນໂຄງການຂອງສວນກ້ວຍ ສວນໝາກໂມພີ່ນ້ອງ. ໄປພຸ້ນແຫຼະ ໝົດແຫຼະ ຈະໄດ້ມາໄຖໝົດແຫຼະນີ້ ເຂົາເຈົ້າຕັດໝົດລະ ອ້ອມຮອບດ້ວຍສວນໝາກໂມຈີນແຫຼະພີ່ນ້ອງເອີຍ. ໂຄງການເຂົ້າມານີ້ ໄລຍະ 3 ເດືອນພີ່ນ້ອງເອີຍ. ບ່າວບຸນນຳກໍຊິໄດ້ໃຫ້ເຂົາເຈົ້າສຳປະທານຫັ້ນແຫຼະ ສຳປະທານແລ້ວກໍເລີຍວ່າເຊົ່າໄປພາຍໃນ 3 ເດືອນພີ່ນ້ອງ. ກໍຈະໄດ້ຕັ້ງ ຖືວ່າບໍ່ເອົາເງິນເອົາຄຳເດ້ພີ່ນ້ອງເອີຍ ຕັ້ງໃຫ້ເຂົາເຈົ້າອັນດຸດ ຫຍັງເກາະ ດຸດກົກໄມ້ກົກຕອກ ເຄຍໝາກຫີນອອກ ໃຫ້ມັນເປັນພື້ນທີ່ຮາບພຽງ ພໍຫຼຸດຕົ້ນທຶນໃນການທີ່ວ່າເຮົາຈະໄປຈ້າງໃນການເຮັດນາປີໜ້າ. ປີໜ້ານີ້ເຮົາເຮັດນານີ້ ຄັນວ່າແປນນີ້ມັນກໍຈະຖືກລົງແມ່ນບໍ່? ຖ້າວ່າບໍ່ເອົາຕົ້ນໄມ້ຕົ້ນຕອກອອກນີ້ ມັນກໍຈະວ່າເລື່ອງຈ້າງເອົາຕົ້ນໄມ້ຕົ້ນຕອກອອກ ມັນກໍວ່າເລື່ອງຍາກອີກ. ອັນນີ້ເຜີໆນີ້ ເຮົາເອົາແຕ່ລົດຟອດໄຖ ໄຖດັນ ດັນ ດັນ ກະຈະໃຊ້ງົບປະມານບໍ່ຫຼາຍໃດ໋ພີ່ນ້ອງເອີຍເນາະ. ກະດີໃຈອີກຄັນໜຶ່ງພີ່ນ້ອງເອີຍ. ວ່າຊັ້ນເນາະພີ່ນ້ອງເນາະ ວ່າກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງ ແລ້ວກະນີ້ເນາະ ນຳຫຼັງລົດໄດ້ສ້າງເຂົ້າມາພີ່ນ້ອງເອີຍ. ຄິດວ່າມີບານປະຕູ ມີອີ່ຫຍັງຕ່າງໆນຳພີ່ນ້ອງເອີຍ. ລົດໄດ້ສ້າງເຮົາ ວ່ານັ້ນແປງກົນເນາະ ລາກລົດຜູ້ອື່ນຂາດອອກໝົດພີ່ນ້ອງເອີຍ ແປງໃໝ່. ເນາະ ປັກຈະໂລຈະໂລເລີຍ. ໂອເຄ ຈັ່ງຊັ້ນພີ່ນ້ອງເນາະ. ເອີ ໂດຍ ໂດຍ ໄປລູກ ໄປສົ່ງຢາພີ່ນ້ອງ ອອກໄປສົ່ງຢາບໍລິສັດຂົນສົ່ງໜ້ອຍໜຶ່ງ ແລ້ວກໍລູກສາວເພິ່ນຢາກກິນ ນີ້ພີ່ນ້ອງເອີຍເນາະ ລູກຈອມຢາກກິນ ໃຫ້ກິນໄປພີ່ນ້ອງເອີຍເນາະ ສ້າງຄວາມລຶ້ງເຄີຍໃຫ້ນະ ລູກສາວເນາະ. ສາວນົກເພິ່ນໄປຝາກເຄື່ອງ ເອົາເຂົ້າບິນແນະນຳເລີຍ. ນ້ອງຈົດໄວ້ໝົດແລ້ວຕິ? ໂອເຄ ໄປລູກຈອມ ລົງມາເລືອກຂອງກິນນີ້. ປ້າໄປເລືອກເລີຍ ກິນຫຍັງ? ລູກສາວຢາກກິນຫຍັງ? ເພິ່ນວ່າພໍ່ລູກຢາກກິນນະ ເພິ່ນວ່າ. ນີ້ເລືອກເອົາເລີຍ ຢາກກິນອັນເລີຍ ຢາກກິນອັນເດີມ. ເອົາເລີຍ ມາໃຫ້ແມ່ນົກແດ່. ອັນນີ້ລູກເອົາອັນໜຶ່ງນະ ແມ່ນົກ. ນຳເອົາຕົວນີ້ ອັນນີ້ແມ່ນ ເອົາເລີຍ ອັນນີ້ສອງອັນເອົາໝົດເລີຍເດີ. ເອົາໄຂ່ຕົວນີ້ ນີ້ລະ ເອີ ຕົວນີ້ເຮົາກິນນຳກັນເລີຍລູກ. ນີ້ ນີ້ ເບິ່ງເອົາອັນແນວລະໜ້ອຍເນາະ. ເບິ່ງອັນນັ້ນໄດ້ແລ້ວ ເຮົາເພິ່ນໃສ່ຖົງຢາງໃຫ້ລູກ. ຢ້ານເຄື່ອງຫຼິ້ນ. ເອີ ເຮົາແບ່ງເປັນສອງຖົງເນາະ. ໂອເຄ ຫັ້ນ ຫັ້ນ ອັນນີ້ ນີ້ ນີ້ຂອງພໍ່ນຳກັບແມ່ນົກ. ອັນນີ້ ອັນລູກພໍແລ້ວບໍ່? ເພາະວ່າເຂົາເຈົ້ານັ່ງຂ້າງຫຼັງພີ່ນ້ອງ ບໍ່ທັນຈົກກັນ. ອັນນີ້ລູກພໍລະ. ໂອເຄ ແລ້ວກໍສາວນົກກັບອັນບ່າວບຸນນຳເອົາພຸ້ນລະ. ນີ້ ຊະນີ້ ອັນນີ້ຂອງອີ່ພໍ່ກັບອີ່ແມ່ ອັນນີ້ນະ. ນ້ອງນົກເອົາຫຍັງຕື່ມ? ນີ້ບໍ່? ໂອເຄ ຕົວນີ້ນະ ນ້ອງຂາວ. ລູກຈອມໄດ້ແລ້ວບໍ່? ເອົາຫຍັງຕື່ມແດ່? ຫັ້ນລະ ຫັ້ນແລ້ວ ເອົາລວມເລີຍທີ່ເຂົາໄດ້. ຕົວນີ້ 50 ຕົວນີ້ 20. ຕົວນີ້ ໂອເຄ ນ້ອງເດີນທາງມາຮອດພີ້ແລ້ວ. ໂອ້ ໃນລົດໃນຊາງເຮົາກໍມອນຫັ້ນ ພີ່ນ້ອງເອີຍເນາະ. ໄປລູກ ຂຶ້ນລົດເລີຍ. ຖືວ່າແນວນັ້ນພີ່ນ້ອງເນາະ ພວກເຮົາກໍຈະກຽມເດີນທາງ ໄປພົບກັນຕອນຕໍ່ໄປພີ່ນ້ອງເນາະ. ເສັດພີ່ນ້ອງເອີຍ ການເດີນທາງຄືວ່າມາຕິດຍາວໄກແທ້. ສ່ວນບ່ອນທີ່ວ່າລົດຄ້າງນີ້ຍັງຕື່ມປະມານໝ່ອງ 3 ກິໂລພີ່ນ້ອງ ຄືວ່າມາຕິດແຕ່ພີ້ແລ້ວຊັ້ນນະ. ແມະ ປາດໂທ້ ເຮັດແນວໃດບາດນີ້? ຕາຍ ຕາຍ ບໍ່ທັນຮອດຊ້ຳເຕແນວນີ້ນະ. ຄາເຂດໃດນໍນີ້? ຄາເຂດໃດກັນ? ມັນຄາເຂດໃດອ້າຍ? ໂອ້ ຂີ້ຄຸຍຂະໜາດ ມັນຄາເຂດໃດຫວາ? ແມ່ນລຽນມາແຕ່ພຸ້ນແຫຼະເນາະ. ປາດໂທ້ພີ່ນ້ອງ ນະ. ເອີຍ ຄືຊິບໍ່ຮອດແລ້ວແນວນີ້ນະ. ໂອ້ ລົດແບບນີ້ໄປໄດ້ບໍ່? ລົດແບບວີໂກ້ນີ້ໄປໄດ້? ໂອ້ ລົດວີໂກ້ໄປໄດ້ບໍ່? ລົດວີໂກ້ໄປໄດ້ບໍ່? ໄປໄດ້ເດີ. ໂອ້ ໄດ້ຢູ່ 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 ວ່າຊັ້ນ. ໂອ້ ໄດ້ຢູ່ເນາະ ພີ່ນ້ອງເອີຍເນາະ. ແລ່ນໄວແທ້ເຈົ້ານີ້. ລົດນ້ອຍໄປໄດ້ ແຕ່ລົດໃຫຍ່ໄປບໍ່ໄດ້. ໄປ ລຸຍກັນບາດນີ້. ພີ່ນ້ອງເອີຍເນາະ ລຸຍບາດນີ້. ໄດ້ຍິນວ່າລົດນ້ອຍໄປໄດ້ ໄປທີນີ້. ໂອເຄ ເບິ່ງ ໂອ້ ຍາວຂະໜາດ ຍາວຢຽດຂະໜາດເລີຍ. ຍາວເລີຍ. ຕັ້ງແຕ່ບ້ານນາແລໄປພີ່ນ້ອງເອີຍ. ຄ່ອຍໆ ຫຍັບໆ ລີບໆ ເອົາກັນເນາະ. ຂໍທາງກ່ອນ. ໂອ້ໂທ້ ຍາວຂະໜາດເລີຍ. ໂອ້ ລົດຈັກເນາະ. ລົດນ້ອຍເຮົາໄປໄດ້ວ່າຊັ້ນ ມີແຕ່ບັນດາລົດໃຫຍ່ເຮົານີ້ແຫຼະໄປບໍ່ໄດ້ນະ. ຕິດຢູ່ໃສນໍ? ມັນມາຕິດຢູ່ເຂດໃດ? ລຽນກັນມາ ລຽນກັນມາ ລຽນກັນມາເລີຍ. ເປີ ພີ່ນ້ອງ ຕັ້ງແຕ່ນາແລ ລົດຕິດພຸ້ນເນາະ ຍາວຢຽດ ໜ້າຈະເປັນຫ້ວຍຫ້ານແທ້. ປະມານ 4 ກິໂລພຸ້ນຕິພີ່ນ້ອງເອີຍ. ລົດເລີ່ມຕິດຢູ່ມາແຕ່ບ້ານພີ້ເດ້ ບ້ານນາແລ. ໂອ້ ຕິດຍາວກັນເລີຍ. ພຸ້ນ ຕິດຍາວກັນເລີຍ. ແປກວ່າຄືບໍ່ມີລົດມານີ້ ບໍ່ແມ່ນ. ໂທ້ ປະມານ 4 ກິໂລພຸ້ນແຫຼະພີ່ນ້ອງເອີຍ. ຍາວ. ລົດລາກເຂົາໃຫ້ໄດ້ນອນຄືນແທ້ເນາະ. ຍັງລູກ ຢູ່ເທິງພຸ້ນ. ກິໂລຕິ ປະມານ 4 ກິໂລພຸ້ນແຫຼະພີ່ນ້ອງເອີຍ. ຂັບຄັນນີ້ຕັ້ງແຕ່ນາແລຫາບ້ານຫ້ວຍຫ້ານນີ້ ຍາວຢຽດມາເລີຍ ໄປບໍ່ໄດ້ເລີຍ. ຍາວຢຽດເປັນສາຍເລີຍ. ປາດໂທ້ ໂທ້ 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 ຍາວຢຽດເປັນສາຍ ສາຍເລີຍ. ນີ້ລົດພວງມາແຕ່ຝັ່ງໄທເຮົາ ປູນມາແຕ່ຝັ່ງໄທເຮົາໝົດເດ້ນີ້ນະ ມີລົດໄທໝົດເດ້ນີ້ ມາແຕ່ຝັ່ງໄທເຮົາ. ໂທ້ ຍາວຢຽດເລີຍ ເລີຍ. ອໍ ເບິ່ງນຳກັນພີ່ນ້ອງເອີຍ. ໂອ້ ລົດນາຍຊ່າງເຮົາມາຮອດນີ້. ມາຄ້າງຢູ່ນີ້ເນາະ. ຕັ້ງແຕ່ນີ້ໄປອັນບ່ອນມັນຄາຢູ່ນັ້ນໄກຫຼາຍບໍ່? ໂອ້ ຍັງໄກເດ້ ຍັງປະມານໝ່ອງກິໂລປາຍ ບໍ່ໄກປານໃດລະ. ພີ່ນ້ອງເນາະ ລົດຫາກ່ອນ. ໂຕ ຊິໃຫ້ເບິ່ງພີ່ນ້ອງເອີຍ ຊິໃຫ້ເບິ່ງເດີ ຄວາມຍາວຄວາມໄກ. ໂອ້ຍ ພຸ້ນນະ ພີ່ນ້ອງ. ໂອ້ ໂທ້ໆໆ ພີ່ນ້ອງ ແລ້ວກະ ໂອ້ ໄດ້ໂອ້ລົມກັບທາງນາຍຊ່າງພີ່ນ້ອງເອີຍ ແລ້ວກະມາເບິ່ງແລ້ວ ພຸ້ນລະພີ່ນ້ອງເອີຍ ເປັນຕອນແລງເນາະ ເຂົາຈຶ່ງຊິປ່ອຍ. ຊັ້ນບ່າວບຸນນຳກໍຈະຟ້າວໄປອັນນັ້ນແດ່ ມື້ອື່ນກະກຽມ ວ່າເລື່ອງຈະເດີນທາງແຕ່ເຊົ້າໄປນະຄອນຫຼວງວຽງຈັນແດ່ ກໍເລີຍວ່າຈຳເປັນຕ້ອງໄດ້ຂໍເພິ່ນກ່ອນ ກັບກ່ອນ ພີ່ນ້ອງເອີຍເນາະ. ເອົາ ໄດ້ບໍ່ ໄດ້ບໍ່ ໄດ້ບໍ່ໄດ້ກໍຕ້ອງໄດ້ ໄດ້ບໍ່ໄດ້ກໍຕ້ອງໄດ້ເນາະ ຈອມໃຈ. ອັນໃດກໍ ແອັບເປິ້ນ ໂອ້ ໄດ້ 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 ໄດ້. ພີ່ນ້ອງເອີຍເນາະ ໂອ້ ໂທ້ໆໆ ການເດີນທາງບໍ່ເຖິງເປົ້າໝາຍ ແຕ່ວ່າບ່າວບຸນນຳໄດ້ປະສານທາງນາຍບ້ານເນາະ ທາງຄອບຄົວຂອງພໍ່ຕູ້ຄຳຜານແລ້ວ ພີ່ນ້ອງເອີຍ. ມີແຕ່ພຸ້ນແຫຼະ ບັດແລ້ວແຫຼະ ຊິໄປອັບເດດກັນ ພີ່ນ້ອງເອີຍເນາະ. ຂີ່ລົດກັບກັນ ໂອ້ ໂທ້ໆ ຍາວຢຽດເລີຍເນາະ. ລູກຢາກກິນແອັບເປິ້ນເດີ. ຊັ້ນນະ ພີ່ນ້ອງເອີຍ ເຮົາກໍຈະໄດ້ໄປກິນແອັບເປິ້ນກ່ອນ ໄປຊື້ແອັບເປິ້ນເນາະ ແລ້ວກໍວ່າກັນ ພົບກັນຕອນຕໍ່ໄປເນາະ ພີ່ນ້ອງເນາະ. ພົບກັນຕອນຕໍ່ໄປ ພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວເຮົາກໍອອກຈາກຕະຫຼາດເນາະ. ເມື່ອກີ້ກໍມີຫຼາຍວຽກໄດ້ສາຍໂທເຂົ້າເດ້ ວ່າເລື່ອງລູກຍຸກເລື່ອງຢາ. ສ່ວນລູກຈອມເພິ່ນກະພຸ້ນໄປເຝົ້າເຄື່ອງຢູ່ນອກ ເພິ່ນວ່າຢາກນັ່ງຊົມວິວ ເພິ່ນວ່າ. ແຕ່ວ່າກັນ ພີ່ນ້ອງເອີຍເນາະ. ໄປ ບັດນີ້ເຮົາຊິໄດ້ກຽມໄປຊຳລະຄ່າເຮົາຈັດງານຫັ້ນ ຄ່າເບຍ ຄ່າອຸປະກອນ ຄ່າຖ້ວຍ ຄ່າບ່ວງ ແບບກັບໂຟມ ໄມ້ຈິ້ມແຂ້ວ ໄມ້ອະໄລທຳໄມ ພີ່ນ້ອງເນາະ. ກໍຄືວ່າຈັດງານເຮົາຕ້ອງມີເກືອແປ້ງນົວ ມີນ້ຳພິກນ້ຳປາທຸກຢ່າງ ຖືກຢູ່ 11 ລ້ານປາຍ. ນ້ອງນົກກຽມໄວ້ແລ້ວແມ່ນບໍ່? ໂດຍ ຖືກຢູ່ 11 ລ້ານປາຍ ໄປຖອກນຳກັນນະ ພີ່ນ້ອງເນາະ. ແລ້ວກໍວ່າກັນຕອນຕໍ່ໄປພີ່ນ້ອງເອີຍ. ພົບກັນຢູ່ພຸ້ນແຫຼະພີ່ນ້ອງເອີຍເນາະ ຊຳລະເງິນຊຳລະຄຳກັນ. ພີ່ນ້ອງ ມາຮອດນີ້ກໍມີລູກສາວມຸກເນາະ ພໍດີກາຍເພິ່ນກວັກມາໃສ່ກັນ. ເອົ້າ ຈັ່ງໃດອ້າຍສີດາ? ເພິ່ນເອີ້ນກັນຂຶ້ນລະນະ. ໄປ ພໍດີຮອດບ່ອນອັນຈະໄປຈ່າຍເງິນພີ່ນ້ອງເອີຍເນາະ ຄ່າຈັດງານ. ງົວກະຖືກຢູ່ 5 ລ້ານເນາະ ແລ້ວກະຄ່າເຊົ່າເຕັນຫັ້ນກະຖືກຢູ່ 6 ແສນ ເປັນ 5 ລ້ານ 6 ແສນ. ຄ່າເບຍ ຄ່າອະໄລທຳໄມນີ້ກະຖືກຢູ່ 11 ລ້ານ ເປັນຢູ່ເທົ່າໃດວະ? ແລ້ວກະມາບວກອັນນັ້ນ ບວກຄ່າໃຊ້ຈ່າຍຕ່າງໆ ພີ່ນ້ອງເອີຍ ໂອ້ ຫຼາຍເດ້ເນາະ ກະຖືວ່າໝົດຢູ່ປະມານໝ່ອງ 20 ປາຍກວ່າລ້ານພີ່ນ້ອງ. ບໍ່ໄລ່ຄ່າຫຍິບຊ່ວຍ ຄ່າໃສ່ຂາຍ ຄ່າຫຍັງຕ່າງຫັ້ນເດ້ພີ່ນ້ອງເອີຍເນາະ ກະລາວໆຈະປະມານ 20 ປາຍກວ່າລ້ານເນາະນ້ອງເນາະ. ໝົດຫຼາຍ ເອົາອັນ ຊ່ວຍອີ່ຫຍັງຫັ້ນນະ. ຊ່ວຍກະຊ່ວຍລະ 4-5 ແສນ ບັດນີ້ມີຢູ່ຫ້າຫົກຊ່ວຍ ບັດນີ້ເອົາ ຖືກຢູ່ປະມານໝ່ອງບໍ່ເກີນ 25 26 ລ້ານນີ້ແຫຼະ. ໄປ ນ້ອງເກັບເງິນໄວ້ລະ. ໄປບັດນີ້. ໂອ້ ລຸກຍ່າງມາ ພໍ່ບຸນໄທເຂົ້າປ່າແລ້ວ? ບໍ່ເຂົ້າເທື່ອ ມື້ອື່ນ. ອໍ ເອົາ ຢ່າໄປຊອກແມ່ ຢ້ານເນີ. ຢາກກິນຫຍັງເກາະ? ຂະໜົມ. ໄປ ໄປເບິ່ງເອົາ. ອອກເຮືອນຖືກຍາມ ນ້ອງມຸກກະໄດ້. ຄິດວ່າໄປປ່າ ປ່າອີ່ພໍ່ລະບໍ່ໄດ້ໄປເທື່ອເນາະ. ພໍ່ບຸນໄທຊື້ຂອງກິນມາແລ້ວ. ບໍ່ຊື້ເທື່ອ ບໍ່ຊື້ເທື່ອເນີ. ຈະເອ ຮະ ຖືກຢູ່ 11 ເທົ່າໃດເກາະ? ໂທ້ ຈັດໄປ ແລ້ວໄປພີ່ນ້ອງ ງານກະໄດ້ ໝົດຢູ່ ອັນນີ້ 11 ບວກຫັ້ນ ຖືກຢູ່ 20 ປາຍກວ່າລ້ານ ງານນີ້. ງົວກະ 5 ລ້ານ 11 ລ້ານ 85 11 ລ້ານ 11 ລ້ານ 85 ພັນ 80 ກະໄດ້ແຫຼະ. ໂດຍ. ເນາະ ເອົາ 80 ເອົາເດີ ເອົາ 80 ເອົາມາໂລດ ເອົາມາເພື່ອຈຸລູກໆເພິ່ນນັ້ນ. ອໍ ເອົາເລີຍລູກ ອີ່ພໍ່ຊິຈ່າຍໃຫ້. ໂດຍ ລູກມຸກອັນໜຶ່ງແມ່ ໃຫ້ລູກມຸກອັນໜຶ່ງ. ອັນນີ້ ເອົາໂຕນີ້ເລີຍລູກ ກິນຫຼາຍບໍ່ດີກໍຂະໜົມນີ້. ເອົາຫວາ? ເອົາ ໂອເຄ ຕາມໃຈ. 11 ລ້ານ ທໍ່ດູດ ເອີ ດຽວເພິ່ນເອົາໃຫ້ ຖືກຢູ່ 11 ລ້ານ. ໂອເຄລູກ ເອົາໄວ້ນີ້ເລີຍ ບັດນີ້ພໍ່ເຊັກໃຫ້. ຍັງປ່ຽນຊື່ມາລະ ຊື່ເບວ ຊື່ບໍ່ມ່ວນບໍ່ເອິດຫຍັງ ຊື່ຕູນ ຊື່ເບວ ຊື່ຫຍັງເກາະ? ຕູນ ຕູນ ເອີ ຊື່ທັນສະໄໝລະເດ້ ຕູນ ຕູນເບວ ຕູນນີ້ຄືຢູ່ ບໍ່ແມ່ນຕູນ ກະຕູນ ກະຕຸນ ຕູນ ເອີ ນ້ອງຕູນ ອະໄລອີກ ນ້ອງຕູນ ນ້ອງຕູນ ນ້ອງເບວແມ່ນບໍ່? ແຕ່ວ່າຊື່ຢູ່ໃນຈົດໄວ້ແລ້ວມັນຈອມໃຈກໍລູກ ເອົາຊື່ເດີມກໍ ອັນນີ້ຊື່ຫຼິ້ນຊື່ໆເດີ ຊື່ອັນ ເຮັດຄົບແລ້ວບໍ່? ໂດຍ 11 ລ້ານ 80 ພັນເນາະ ເພິ່ນຫຼຸດໃຫ້ 5,000 ກີບ. ບາດນີ້ກະມາເຊັກເຄື່ອງອີ່ຫຍັງຕ່າງ ແລ້ວກໍວ່າກັນເນາະ ພໍຈະໄດ້ຊື້ເຄື່ອງອີ່ຫຍັງຫຼາຍໆຢ່າງເດີພີ່ນ້ອງເອີຍ. ຈັ່ງຊັ້ນເນາະພີ່ນ້ອງເນາະ. ວ້າວ ກະໝາກມີມາເຫັນໃຄເອີຍ. ປາ ຕາເຈ້ຍແລ້ວ ເມົາແລ້ວ ເມົາມາແຕ່ໃສ? ມາຈາກ ນ້ອງຈະໄປຊື້ເບຍ. ຟ້າ ມີເງິນນະ? ແສນໜຶ່ງ. ແສນໜຶ່ງ ປ້າ ໄດ້ມາແຕ່ໃສ? ພໍ່ບຸນໄທ. ໂອ້ ອ້າຍເຮົາມື້ເຊົ້ານີ້ນະ? ບໍ່ແມ່ນ. ອ້າວ ລາວໄດ້ມາແຕ່ໃສ? ແມ່ນຊື້ຮ້ານທີ່ຫຍັງ ໄດ້ໝົດແລ້ວ. ເອົ້າ ອ້າຍເຮົາມື້ເຊົ້າຕັ້ງ 400,000 500,000. ໂອ້ ເມົາແລ້ວ ໄອ້ນູນເມົາແລ້ວແມ່ນບໍ່? ໄປຊື້ເບຍ. ໄປຊື້ຫຍັງ? ໄປຊື້ລົດປີ້ນຢູ່ຫັ້ນ. ລົດປີ້ນ ລົດນີ້ນີ້ນະ? ອັນນີ້ລົດຜູ້ໃດນີ້? ລົດນ້ອງນີ້? ບໍ່ ລົດໂຊຕົກນ້ອງປາ. ນີ້ລົດຜູ້ໃດນີ້? ບໍ່ຄວນ. ໂອ້ ຂີ່ມັນຈະບໍ່ວ່າຫັ້ນນີ້ ບໍ່ຢູ່ນີ້ ຂີ່ເອົາໄປສົ່ງໄດ໋ ມື້ໜຶ່ງມັນຮູ້ມັນຄຽດກໍ. ໄດ້. ບໍ່ ໄປຊື້ເບຍ. ຢ່າກິນຫຼາຍເດີນັ້ນເດີ. ມື້ອື່ນວ່າຊິອອກໄປແລ້ວ. ແລ້ວສະແດງມື້ອື່ນນ້ອງໄປວຽກໄປນະ? ແມ່ນົກໄປບໍ່? ໄປ. ແມ່ນົກກໍໄປ. ນ້ອງບໍ່ໄປ? ກໍບໍ່ຊິກັນ. ຮະ? ບໍ່ຊິກັນ. ເຮົາວ່າຢາກໄປທ່ຽວວຽງ. ກໍໄປແຫຼະ. ໄປ ໄປແລ້ວບັດນັ້ນເຮົາກໍຊື້ມອງຊື້ຫຍັງໄປຫາປ້າເພິ່ນເດ້ເນາະ. ຊື້ມອງຊື້ໂຄມໄປ. ຊື້ເກີບເນາະ. ໂດຍ ໂດຍ ເດີ ຄ່ອຍໄປຄ່ອຍມາເດີ. ອ້າຍບໍ່ໄປກັບຕິ? ບໍ່ ບໍ່ ບໍ່ກັບ. ບໍ່ ອ້າຍເມືອບ້ານວິໂອ. ໂອ້ ພີ່ນ້ອງເອີຍ ວິຖີຊີວິດພີ່ນ້ອງເອີຍ ພໍ່ສັ່ງອອກມາຊື້ເບຍ ສະຫຼາດກໍ ເບິ່ງມື້ນັ້ນໄລ່ໝົດໃດ໋ ຄ່າຄົນນັ້ນຫີນ ຄ່າຊີ້ນ ຄ່າແມ່ນຫຍັງ ຈຳເປັນໄດ້ໝົດພີ່ນ້ອງເອີຍ ເດັກນ້ອຍພຸ້ນລະກອກແກກນີ້ໄລ່ໝົດເລີຍ ໂດຍຜູ້ລະ 10,000. ໂອ້ ພໍ່ບຸນໄທນີ້ສະຫຼາດເນາະ ກະຢ່າ ດີກໍທີ່ເພິ່ນມາ. ໂອ້ ພີ່ນ້ອງແມ່ ຂີ້ເຟືອຕົວນັ້ນຄືນົກຍຸງພີ່ນ້ອງແມ່ເນາະ ເປັນຊີ້ນີ້ນະ ເປັນ ໂອ້ ຄືຂະໜາດເນາະ ອັນນີ້ຄືທ້ອງ ອັນນີ້ຄືຫົວ ອັນນີ້ຄື ໂອ້ ແທ້ກໍ ຫາງລາກພີ່ນ້ອງ ໂອ້ ເບິ່ງຊີ້ນີ້ຄືນົກເຈົ້າຫົວມັນນະ ແຕ່ວ່າລວດລາຍມັນກໍຄ້າຍໆຄືກັບອັນນັ້ນແຫຼະ ນົກຍາງ ນົກອັນຍຸງເນາະ ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ມາຮອດນີ້ ອັນນີ້ຄຳນ້ອຍ ຄືບ່າວຄູນພີ່ນ້ອງເອີຍ. ຢູ່ໄກເບິ່ງຄືວ່າບ່າວຄູນ ເນາະ. ມື້ອື່ນກໍຊິໄດ້ເດີນທາງໄປນະຄອນຫຼວງວຽງຈັນພີ່ນ້ອງເອີຍ. ໂອ້ຍ ໄປສົ່ງພໍ່ ພໍ່ເຈັບພີ່ນ້ອງເອີຍ. ຫຼໍ່ແທ້ດຽວນີ້ນະ. ໂທ້ ເບິ່ງເອົາອັນຕາຂີ້ເຫຍື້ອມາໄວ້ແຕ່ລະບ່ອນແດ່ເດີ. ລູກ ເອົາຕາຂີ້ເຫຍື້ອລົງຊ່ວຍອີ່ແມ່ອີ່ພໍ່ແດ່. ດຽວລູກໄປແວະຂະໜົມກ່ອນ. ໂດຍ ລົງບໍ່ໄດ້ ມາ ເຈ້ຍມາ. ແນ່ ສະບາຍເຫັນບໍ່ເນາະ. ອັນນີ້ເອົາກະຕາຂີ້ເຫຍື້ອມາມ້ຽນແຕ່ລະບ່ອນ. ອັນນີ້ພາກັນເບິ່ງ ອັນນີ້ນີ້ເອົາໄວ້ນີ້ ກະຕາຂີ້ເຫຍື້ອນີ້ ຂີ້ເຫຍື້ອນີ້ເອົາໄວ້ໃສຫວາເຮົານີ້. ເຫັນຫວາ ນ້ອງນົກ ເອົາໄວ້ໃສຫວາ ກະຕາຂີ້ເຫຍື້ອເອົາໄວ້ນີ້ບໍ່? ໄວ້ລຸ່ມເດີເນາະ. ອັນນີ້ຂອງໃຜຂອງມັນເດີ. ຮັກສາຂອງໃຜຂອງມັນເດີ. ຂີ້ເຫຍື້ອພາກັນຖິ້ມໃສ່ອັນນີ້ເດີພີ່ນ້ອງ. ອັນນີ້ໄວ້ພີ່ໂອ. ເອົາໄວ້ໄປໄອ້ເຟືອງພຸ້ນເລີຍ ຢອກຫັ້ນເລີຍ. ແມ່ນໆ ຢອກຝັ່ງນີ້ບໍ ເພາະເຮົາໄດ້ໄຂຕູ້ເດ້. ອັນນີ້ຖືກໝ່ອງແລ້ວນີ້ເດີ. ຜູ້ໃດກິນຫຍັງມັນຫຍັງກະຖິ້ມໃສ່ຕາຂີ້ເຫຍື້ອນີ້ເດີ. ແນ່ ອັນໂຕນັ້ນນະແມ່ນຢູ່ຫ້ອງນ້ຳ. ໂອ້ ອ້າຍຄຳນ້ອຍແຕ່ງຕົວຫຼໍ່ແທ້ ອ້າຍຄຳນ້ອຍມື້ນີ້. ອາບນ້ຳ ອາບນ້ຳແລ້ວ. ທາງນີ້ແລ້ວ ແລ້ວຍັງຕິດບັນລຸ່ມຫັ້ນ. ຄ່ອຍເຮັດຄ່ອຍໄປ ຂອບໃຈເດີ. ເຮັດໜ້ອຍໜຶ່ງນະ ມື້ອື່ນລຸກທາງຫັ້ນ. ທາງຫັ້ນແດ່ ແລ້ວກໍຈຶ່ງໄປຝັ່ງພຸ້ນ. ທາງ ງຫັ້ນແຫຼະ. ທາງພຸ້ນ ແລ້ວກໍຄ່ອຍທາງມານັ້ນນີ້ ນີ້ລຸ່ມ ແລ້ວກໍຄ່ອຍຊື້ໂທລະສັບໃຫ້ເດີ. ເອົາ ມາແປ້ນ ມາແປ້ນໄດ້ກໍບາດນີ້ນະ ແຕ່ແປ້ນຄຳນ້ອຍເດ້ພີ່ນ້ອງເອີຍ. ມື້ນີ້ກໍໄປທາງນັ້ນລົງໄປເດ້ພີ່ນ້ອງ. ອັນນີ້ເປັນ ເຮົາຊິສ້າງເປັນສວນຢາ. ອ້າຍກີແກ້ວບໍ່ໄດ້ຂຶ້ນມາເທື່ອເນີ. ເພິ່ນຢູ່ລຸ່ມ ເພາະວ່າມື້ນີ້ຈະມີນັດກິນເຂົ້າຢູ່ເທິງພີ້ ພີ່ນ້ອງເອີຍ ເພາະເພິ່ນຢາມເນາະ. ກິນເຂົ້າກິນນ້ຳກັນ ພີ່ນ້ອງເອີຍ. ເນີ້ຍ ໃຫ້ແມ່ມ່ານກິນແດ່ເດີ ໃຫ້ສາວລີກິນແດ່. ແມ່ລີໝານ ເອົາອັນນີ້. ໂອ້ ເພິ່ນແບ່ງນີ້ໃຫ້ແມ່ລີ. ແນ່ ລູກກໍຮັກກໍ ສາວລີ ຢູ່ໆ ມີລູກເນາະ. ແນ່ ມັກແກະດຸ ມັກແກະດຸກໍມີລູກແມ່ນບໍ່? ນັ້ນແຫຼະ ອັນນີ້ແມ່ປັ້ນແມ່ລີ. ໂອ້ ຫົວຈະເປັນສິ່ງຕະລາໃຫ້ກິນຢາຄຸມຕະກີ້ເນາະ. ຄືວ່າແຫຼະພີ່ນ້ອງເອີຍ. ຂໍໃຫ້ເປັນຜູ້ຍິງ ຖ້າເປັນຜູ້ຍິງເຮົາຄ່ອຍລ້ຽງເອົາເນາະ. ເປັນຜູ້ຊາຍແທ້ບໍ່ເບິ່ງແທ້ໆແຫຼະ ເວົ້ານະ ບໍ່ເບິ່ງອີ່ຫຼີພີ່ນ້ອງເອີຍ. ຄັນເປັນຜູ້ຍິງນີ້ ເພາະວ່າມັນຍັງມີການທີ່ວ່າແຜ່ຂະຫຍາຍພັນໄດ້. ຄັນເປັນຜູ້ຊາຍນີ້ມັນ ໂອ້ ຂີ້ເຫຼົ້າເມົາຢາ ມັນຕົບຕີຫຍັງສູ່ເສື້ອໄດ້ ເບິ່ງເສື້ອພໍ່ມັນນະ ເສື້ອເລືອດບໍ່ດີມັນ. ໃຫ້ລະເດີ ເອີຍ ນົກ ໃຫ້ເດີ. ກິນແລ້ວກະອັນນັ້ນເດີ. ພຸ້ນ ລູກສາວໄດ້ແລ້ວບໍ່? ຢ່າໄປປັ້ນໃຫ້ແມ່ຍ່າແພດກິນແດ່ເດີ. ໃຫ້ແມ່ເຖົ້າແພດ ແມ່ເຖົ້າມີກິນແດ່ ພໍ່ເຖົ້າຈັນພ້ອມເດີ. ຄົນເລັກໆ ຄົນນ້ອຍຮັກກັນ. ລູກຊາຍເດ້. ເອົາອັນນີ້ເລັວລູກ ນ້ຳປັ້ນລູກ ນ້ຳປັ້ນ. ເອົາໃຫ້ນ້ອງ ເອົາໃຫ້ໝູ່ເດີ. ໂອເຄ ນີ້ພີ່ນ້ອງເອີຍເນາະ. ແຕ່ວ່າກໍຊິໄດ້ກຽມແຕ່ງຢູ່ຄົວກິນຕ້ອນຮັບທາງອ້າຍກີແກ້ວເຮົາ ພີ່ນ້ອງເອີຍ ເພິ່ນນັ້ນເນາະ. ເອົາ ຍັງບໍ່ຫຼາຍອັນແທ້ເນາະ. ແລ້ວອັນນັ້ນຄືມີອັນໜຶ່ງ. ອັນນັ້ນກໍເອົາໄວ້ແຄ່ວ່າບັດເຮົາຊັກເຄື່ອງມັນເອົາໃສ່ມັນ. ໂອເຄ ຖືກຕ້ອງເລີຍ. ອັນນັ້ນເປັນກະຕ່າຂີ້ເຫຍື້ອໄວ້ຫ້ອງນ້ຳເນາະ. ໜ້າຢູ່ພີ່ນ້ອງເອີຍເນາະ ສຸດຍອດພີ່ນ້ອງເອີຍ ເຢັນດີເດ້. ສະເພາະຄລິບນີ້ ບ່າວມະນາວຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ. ມື້ອື່ນກຽມເດີນທາງໄປທາງນະຄອນຫຼວງວຽງຈັນກັນ. ມື້ອື່ນອ້າຍຊິໄປວຽງຈັນແຕ່ເຊົ້າເດີ ແລ້ວ ພວກນ້ອງອີພີ່ເບິ່ງເດີ ເບິ່ງວຽກເບິ່ງງານຖ້າ ບໍ່ຕ້ອງໃຫ້ເຂົາພາກິນເຫຼົ້າກິນຢາຫຼາຍເດີ. ອີເຟືອງກໍບອກໄດ້ ຄົນໄທກັບອັນອີນູນຫັ້ນໄປຊື້ເອົາເບຍອ້າຍ ມາເຂົາກິນເມົາເຫຼົ້າຢູ່ຫັ້ນ. ອ້າຍຄຳນ້ອຍນີ້ອົດກ່ອນເດີ ບໍ່ກິນເດີເບຍເຫຼົ້ານະເດີ. ອົດເອົາ ກິນແລ້ວມັນປາກຫຼາຍ ປາກຫຼາຍ ກໍອີດູຕົ້ນຢູ່ດອກ. ແຕ່ມັນຄືວ່າແຫຼະ ມັນບໍ່ຄືໝູ່ ກິນກໍເລີຍເວົ້າແຮງນະ ແລ້ວນອນບໍ່ໄດ້. ສະນັ້ນແຫຼະ. ລູກວ່າຢາກໜີ ໂອ້ວ່າ ລູກຢາກໜີ. ມື້ໃດ? ດຽວເຂົາທາງອັນນີ້ກ່ອນ ໄດ້ໂທລະສັບກ່ອນ ແລ້ວກໍໄປພຸ້ນ ໄປ ເອົາກໍໄດ້ ໃຫ້ມັນທາງນີ້ເໝິດປາ ທາງມັນໄປໄດ້ໂທລະສັບ ດຽວຄ່ອຍເມືອເດີ. ທາງນີ້ໄດ້ໂທລະສັບ ແລ້ວກໍເມືອບ້ານພຸ້ນ. ໂອ້ ຊີວິດຄຳນ້ອຍເອີຍ ໂດນໆ ແລ້ວກໍ ໄປເບິດນຳກັນແຫຼະ ນະ. ໄປເບິດ. ນີ້ແຫຼະກໍໄປ ຢູ່ຫັ້ນກໍໄປເບິດ. ໃຊ່ເລີຍ ແມ່ນີ້ຫັ້ນວ່າບໍ່ໄປ ທີ່ນີ້ເຂົາວ່າບໍ່ໄປ ວ່າເລາະໆ ຄືນໆ ວ່າລັກພຶດຕິກຳ. ແລ້ວຕອນນີ້ອັນ ເຮຍ ນີ້ບອກວ່າ ຖາມເຮົາວ່າບໍ່ໄປ. ແນ່ ຄຳນ້ອຍວ່າຊິຊວນນ້ອງໄປ ນ້ອງໄປບໍ່? ບໍ່ ນ້ອງບໍ່ໄປ. ບອກແມ່ ເຈົ້າຊິໄປ ເຈົ້າໄປຄົນເອງວ່າແມ່. ເຈົ້າໄປກໍໄປຄົນເອງ. ທາງນີ້ກ່ອນ ທາງມາ ຢ່າໄປຊວນ ຢ່າໄປຊວນໝູ່ໄປໃດ ຢາກໄປ ໄປຜູ້ດຽວໃດ. ເນາະ ໝູ່ລະຢູ່ພໍໝູ່ມີຄວາມສຸກແລ້ວເນາະ. ນັ້ນໆລະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.